ນີ້ ປາດ ຂອງກິນຕາແຊບແທ້ມື້ນີ້ເນາະ ບັນຍາກາດຕອນທ່ຽງ. ມາ ມາພີ່ນ້ອງ. ໂອ້ ນ້ອງເມຍຂອງບ່າວຄອນນີ້ງາມເດ້ເນາະ. ເອົາເນາະພີ່ນ້ອງ ຄອບຄົວຂອງບ່າວຄອນກະຄ່ອນຂ້າງທຸກຍາກຫຼາຍເດ້ພີ່ນ້ອງເນາະ. ເພິ່ນກະອາໄສຫານຸຫາໜູມາຂາຍ ແລ້ວກະຊື້ເຂົ້າຊື້ນ້ຳສູ່ຄອບຄົວກິນເນາະພີ່ນ້ອງ. ແມ່ນ ເນາະ ກະຕາລຸໂຕນກັນນະພີ່ນ້ອງ. ເຮົາກະມີແຕ່ຖ່າຍຄລິບກັນນີ້ແຫຼະ ບໍ່ມີຫຍັງຊ່ອຍກັນເນາະ. ແມ່ນ ນີ້ ຊ່ວງນີ້ກໍວ່າຊິຂາຍກ້ວຍຢູ່ເດ້ ແຕ່ເຂົາລັກ ກ້ວຍ ກ້ວຍຖືກໂຈນລັກໝົດແລ້ວ. ແມ່ນ ໂອ້ ເຂົາລັກຕະຫຼອດທາງນີ້. ກ້ວຍກໍບໍ່ເວັ້ນເນາະ ເຂົາລັກໝົດເນາະ. ບໍ່ເວັ້ນ. ເປັນເຂົ້າເປືອກເດ້. ອັນນີ້ເຂົ້າເປືອກບໍ່ນີ້? ແມ່ນ. ນີ້ເຂົ້າເປືອກເນາະ. ເຂົ້າເປືອກ. ນີ້ເຂົ້າສານ. ເຂົ້າສານ. ໂອ້ໂທ້ເນາະ ນີ້ແຫຼະເຮືອນຊານຂອງເພິ່ນເນາະ. ຜູ້ຈັດການເຈົ້າໄປໃສມື້ນີ້? ໄປເອົາຜັກຫຍັງ ໄປເກັບຜັກແຫຼະ ແກງໜໍ່ໄມ້ນະ. ແກງໜໍ່ໄມ້. ແມ່ນ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ນີ້ກະມາພໍ້ກັບຊ່ອງຢູທູບບ່າວໄທບ້ານນອກຄືເກົ່າເດີພີ່ນ້ອງ. ມື້ນີ້ນະ ຊິມາຢ້ຽມຢາມທີມງານພີ່ນ້ອງເນາະ ທີ່ວ່າເຮັດຊ່ອງຢູທູບນຳກັນແຕ່ເຫິງແລ້ວພີ່ນ້ອງ ແຕ່ວ່າບໍ່ຄ່ອຍເຮັດຄລິບ ບໍ່ຄ່ອຍອອກຄລິບນຳກັນແລ້ວເນາະ ຊຸມື້ນີ້ເນາະ. ມື້ນີ້ກະໄທບ້ານນອກກະຫາກະມາແຕ່ສວນມັນເນາະ ໄປປູກມັນ ກະເລີຍອາກາດມັນຮ້ອນ ກະເລີຍມາຫຼິ້ນມາມ່ວນນຳເພິ່ນເນາະ ມາຢ້ຽມມາຢາມກັນນີ້ແຫຼະພີ່ນ້ອງ. ນີ້ທີມງານໄທບ້ານນອກເນາະ. ສະຫວັດດີຄັບ. ສະຫວັດດີຄັບຜົມ. ນີ້ SK ສອນຄຳເນາະ. ເຄີຍເຮັດເພງນຳກັນເນາະ ເປັນໂປຣດິວເຊີກໍວ່າໄດ້ພີ່ນ້ອງ. ແມ່ນ. ໂອ້ ກິນເຂົ້າກັບຫຍັງນີ້? ໜັງເຂັມ. ໜັງເຂັມເນາະ. ແມ່ນ. ອໍ ໜັງເຂັມໜັງຄວາຍກໍແມ່ນບໍ່? ແມ່ນ. ໂອ້ຍ ພີ່ນ້ອງ ອາກາດຮ້ອນເນາະ. ເບິ່ງ ໂອ້ຍ ຄືບໍ່ກັດແຕ່ໜ້າວະ? ຮະ ມັນບໍ່ຈັບຂ້ອຍບໍ່? ດຽວນີ້ເນາະ ເຂົ້າໜຽວຕິບໃຫຍ່ເນາະ ບໍ່ມີຂອງກິນເນາະມື້ນີ້. ເຮີ້ຍ ຂອງກິນແລ້ວນີ້ ແຊບທີ່ສຸດເນາະ. ໂອ້ ກິນເຂົ້າມື້ລະຈັກຕິບນີ້? ໂອ້ຍ ມື້ຈັກຕິບ ເຮົາກໍຕອບບໍ່ໄດ້ແຫຼະ. ມື້ລະສອງຕິບ. ເພິ່ນຄືມື້ລະຕິບ. ກິນເຂົ້າມື້ລະຈັກປັ້ນວະ? ເອົາ ບໍ່ຖາມເນາະ ລາວບໍ່ຈັກແນວຊິຕອບເນາະ. ໃຜຊິກິນມື້ລະຈັກຕິບ ມັນກໍຂຶ້ນກັບຜູ້ກິນແຫຼະເນາະ. ເອີ ກິນກັບຜູ້ກິນເນາະ. ມື້ໜຶ່ງບໍ່ຮອດຕິ ຕິບໜຶ່ງບໍ່ໄດ້ດອກເນາະ. ບໍ່ຮອດ. ປະມານສາມສີ່ກຳປັ້ນນີ້ບໍ່? ປະມານ ສີ່ກຳປັ້ນ. ກຳປັ້ນໃຫຍ່ ກຳປັ້ນນ້ອຍ ສີ່ມັດ. ອັນນີ້ແມ່ນຄົນໄຂ້ກິນຕິ ເຮັດແບບນັ້ນ. ເຮີ້ຍ ໄວໆນີ້ມີບໍ່ເພງໃໝ່? ມີ ມີ ມີ. ມີເພງບຣູ ເພງບຣູ ຫຼືເພງພາສາລາວບັດນີ້? ຊິມີເພງພາສາລາວແດ່ ເພງບຣູແດ່. ອໍ ພາຍໃນເດືອນ 5 ນີ້ບໍ່ ຫຼືວ່າເດືອນ 6? ເວົ້າບໍ່ໄດ້ແຫຼະ. ຍັງເວົ້າຕາມອາລົມບໍ່? ອໍ ຄືແຕ່ງເພງນີ້ຄືຕາມອາລົມເນາະ. ຮ້ອງກັບໄທບ້ານນອກເນາະ. ເອີ ໄທບ້ານນອກກໍບໍ່ໄດ້ຮ້ອງເພງນຳເພິ່ນດົນແລ້ວພີ່ນ້ອງເນາະ. ກໍປ່ອຍເພງລົງໄປແລ້ວ ຊື່ເພງວ່າຕະເບີນເບະເນາະ. ໂອ້ ນີ້ເພິ່ນກຳລັງກິນເຂົ້າ ຄັກອີ່ຫຼີເນາະ. ຍັງຢູ່ເດີ ມາເດີ ມາເດີ. ໃຫ້ບ່າວບ້ານນອກກິນ ລາວບໍ່ກິນເນາະ ລາວບໍ່ກິນຂອງແບບນີ້ເນາະ ລາວກິນແຕ່ແຊລມອນບໍ່? ກິນແຕ່ແຊລມອນບໍ່? ຄາເວຍບໍ່? ນັ້ນນະ. ເອີ ແມ່ນນັ້ນເນາະ. ໂອ້ຍ ຂາຍໝູກໍໄດ້ເນາະ. ໄທບ້ານນອກກິນເຂົ້າແລ້ວເນາະ ເພິ່ນແບບກິນເຂົ້າແບບງ່າຍໆເນາະພີ່ນ້ອງເນາະ. ທີມງານໄທບ້ານນອກເນາະ. ອັນນີ້ຄືເຮືອນຊານຂອງບ່າວຄອນເນາະ. ສະບາຍດີເນາະບ່າວຄອນ. ສະບາຍດີ ສະບາຍດີ. ໂອ້ ເພິ່ນຢູ່ກັບລູກສາວເພິ່ນເນາະ. ແມ່ນ. ຊວນເພິ່ນໄປອອກຄລິບກະ ເພິ່ນກະຄາວຽກຄາງານເນາະພີ່ນ້ອງ. ເພາະວ່າຫຍັງ? ອັນນີ້ກະຫາກະມາແຕ່ຮື້ໄຮ່. ຮື້ໄຮ່. ແມ່ນ. ອໍ ຮື້ໄຮ່ແລ້ວແຫຼະ. ເອີ ສຳເລັດ ສຳເລັດມື້ນີ້ເລີຍ. ຕາກມື້ວານນີ້ ມື້ນີ້ຮື້. ປູກມັນແລ້ວບໍ່? ຮຽບຮ້ອຍແລ້ວ. ຮຽບຮ້ອຍແລ້ວເນາະ. ຫາກະສຳເລັດວຽກມື້ນີ້ແຫຼະ. ອໍ ຊິໄດ້ໄປອອກຄລິບນຳຢູ່ບໍ່ບັດນີ້? ໄດ້ຢູ່ ໄດ້ຢູ່ ແຕ່ວ່າຖ້າມີເງິນກ່ອນແຫຼະ. ຖ້າມີເງິນກ່ອນບໍ່? ແມ່ນ ເງິນ ອໍ ເງິນຍັງບໍ່ມີ. ຍັງບໍ່ມີເງິນຊິໃສ່ນ້ຳມັນໄປເລີຍເນາະ. ແມ່ນ ເວົ້າງ່າຍຊະເນາະ. ອໍ ກໍເລີຍຖ່າຍຄລິບແຖວບ້ານໆນີ້ກ່ອນ. ແມ່ນໆໆໆ ພີ່ນ້ອງເນາະ ກໍຄືເພິ່ນນະຖ່າຍໄດ້ທຸກສາຍເນາະ ບໍ່ວ່າວິຖີຊີວິດຂອງຕົວເອງ. ແມ່ນ. ແລ້ວກະ ສາຍບຸນກໍໄປນະເນາະ ກໍບໍ່ແມ່ນສາຍບຸນນະພີ່ນ້ອງເນາະ ບໍ່ກ້າເອີ້ນວ່າສາຍບຸນ ຄັນສາຍບຸນແທ້ໆນະ ມັນຕ້ອງແບບ ສາຍທົ່ວໄປ ວ່າ ສາຍທົ່ວໄປເນາະ ກໍຖ່າຍໃຫ້ຜູ້ໃຫຍ່ໃຈດີເຂົາເຫັນ ແລ້ວເຂົາຢາກຊ່ວຍກໍມີ. ແມ່ນ ປະມານນີ້ ຖ່າຍຄອບຄົວທຸກຍາກພີ່ນ້ອງເນາະ ບໍ່ກ້າເອີ້ນວ່າຕົວເອງສາຍບຸນລະ ອາຍເຂົາເຈົ້າແລ້ວບັດນີ້. ຄັນສາຍບຸນແທ້ໆກໍຄືຈະໆເລີຍແຫຼະ. ແມ່ນໆ ແມ່ນເນາະ ອັນນີ້ກໍຄື ຫາກິນກໍໄປຊ່ວງນີ້. ແມ່ນ ທາງໃດກໍໄປເບິດ. ມື້ນີ້ກໍບ່າວໄທບ້ານນອກມາຫຼິ້ນນຳ ກໍໄປຊື້ອາຫານມາຕ້ອນຮັບເພິ່ນກໍນີ້ ນີ້ຂອງກິນເນາະ ເພິ່ນຕ້ອນບ່າວໄທບ້ານນອກເນາະ ນີ້ ໜັງເຂັມສາມຕອນ ຈັກໜ້ອຍກໍຊິຂຶ້ນໄປເຜົາແລ້ວກໍພາກັນກິນເດີພີ່ນ້ອງເອີຍ. 15,000 ໄດ້ປະ? 15,000 ໃນນີ້ 15,000 ບາດບໍ່? ພັນກີບ ສາມຕອນ ຕອນລະ 5,000 ກີບ. ນີ້ນະພີ່ນ້ອງ ຖ້າຜູ້ໃດເຄີຍເບິ່ງຄລິບໄທບ້ານນອກເນາະ ຊ່ອງໄທບ້ານນອກຕອນແລກໆ ພີ່ນ້ອງ ຫຼືວ່າເລື່ອນໄປເບິ່ງໄດ້ເນາະ ເພາະວ່າເຮັດຄລິບນຳກັນເນາະຕອນນັ້ນເນາະ. ແມ່ນ ແຕ່ວ່າຕອນນີ້ເພິ່ນກໍເຮັດຊ່ອງ ແຍກຊ່ອງ ແຍກຊ່ອງເຮັດແລ້ວພີ່ນ້ອງ ຄືເພິ່ນສ້າງຊ່ອງໃໝ່ເນາະພີ່ນ້ອງ ເວົ້າງ່າຍໆເນາະ. ຊື່ຊ່ອງວ່າຈັ່ງໃດເກາະ? ບ່າວຄອນຊົນນະບົດ ບ່າວຄອນຊົນນະບົດເນາະພີ່ນ້ອງ ໄປເສີດເບິ່ງໄດ້ເລີຍເນາະ. ກະຊິມີຄລິບແບບຫາຢູ່ຫາກິນ ແລ້ວກະວິຖີຊີວິດ ແລ້ວກະຖ່າຍງານແຕ່ງເນາະພີ່ນ້ອງ ຊົນເຜົ່າບຣູເນາະ. ແລ້ວກະມີເພງນຳ ມີເພງນຳ ເຮັດຫຼາຍຢ່າງນະພີ່ນ້ອງເນາະ ທີ່ວ່າຮ້ອງກັບບ່າວໄທບ້ານນອກກະປ່ອຍແລ້ວ ແຕ່ກະຍັງບໍ່ໄດ້ເງິນຄືເກົ່າເນາະ ຍັງບໍ່ມີເງິນ ຄືເກົ່າ ໄດ້ລູກຈັກຄົນແລ້ວບ່າວຄອນ? ສອງຄົນແລ້ວ. ເອົາແຫຼະ ສອງຄົນແຫຼະ. ແມ່ນ. ໂອ້ ໄດ້ລູກສອງຄົນແລ້ວ ຜູ້ຊາຍຜູ້ໜຶ່ງບໍ່? ຜູ້ຍິງຜູ້ໜຶ່ງ. ຜູ້ຊາຍຜູ້ໜຶ່ງ ຜູ້ຍິງຜູ້ໜຶ່ງ. ອໍ ເນາະ ນີ້ແຫຼະເນາະພີ່ນ້ອງ ເຮືອນຊານຂອງທີມງານໄທບ້ານນອກເນາະ ທີ່ເຄີຍເຮັດຄລິບນຳກັນແທ້ໆເນາະ ຊ່ວງນັ້ນສ້າງທຳອິດຊ່ອງໄທບ້ານນອກເນາະ ກັບບ່າວຄອນເນາະ ແລະເຮືອນຊານຂອງເພິ່ນພີ່ນ້ອງເອີຍເນາະ ກະບໍ່ຕ່າງກັນກັບໄທບ້ານນອກ ໄທບ້ານນອກກໍບໍ່ຕ່າງກັນກັບເພິ່ນນີ້ແຫຼະເນາະ. ນີ້ ເລື່ອງເຂົ້ານ້ຳຊຳປາບໍ່ໃຫ້ເວົ້າເນາະ ບໍ່ເວົ້າເຖິງດີກວ່າເນາະ. ນີ້ ໃຫ້ພາບບັນລະຍາຍເອງເນາະ. ນີ້ບັນຍາກາດເຮືອນຊານເພິ່ນເນາະ. ວ້າ ຖ້າ FC ຖາມວ່າເປັນຫຍັງບ່າວຄອນກັບບ່າວຄຳໜ້າຕາຄືກັນເນາະ ເປັນພີ່ນ້ອງກັນເລີຍພີ່ນ້ອງເນາະ. ພີ່ນ້ອງ ແຕ່ບາງຄົນກໍວ່າຄື ບາງຄົນກໍວ່າບໍ່ຄືເນາະ. ແມ່ນ ອີ່ຫຼີພີ່ນ້ອງ. ອັນນີ້ກໍຊ່ອງຢູທູບຄືກັນເດ້ ບ່າວຄຳຢອກໄປທົ່ວບໍ່ ຫຼືວ່າຈັ່ງໃດກໍ? ແມ່ນ ບ່າວຄຳຢອກໄປທົ່ວ SK ຊຳຄຳ ຊ່ອງຢູທູບເນາະ. ແມ່ນ. ດຽວເຈົ້າກະ ຂຶ້ນໃຫ້ເນາະ. ໂອເຄ ໄດ້ໆ ຈະຂຶ້ນຊ່ອງໃຫ້ເນາະ. ຈັ່ງໃດກໍ FC ໄທບ້ານນອກມາຕິດຕາມຂ້ອຍເດີ ແບ່ງກັນ ດຽວຂ້ອຍຊິເອົາ FC ຂ້ອຍໄປຕິດຕາມໄທບ້ານນອກ. ບໍ່ວ່າຊິໄປກັບບ່າວໂກ້ຍເນາະ ຫຼືໄປກັບໃຜ ຖ້າເປັນທີມງານໄທບ້ານນອກຕ້ອງເຫັນເນາະ ຄົນນີ້ເນາະ. ແມ່ນ ຂາດບໍ່ໄດ້ເພິ່ນວ່າ. ລາວເປັນຄົນດັງໃນຕິກຕັອກເນາະ. ເອີຍ ຕົວຈິງກໍມີຄົນດັງຄືກັນ. ມີເພງເພງໜຶ່ງເນາະ ແລ້ວກະ FC ໃນຕິກຕັອກເນາະ ເວລາໄປຖ່າຍຄລິບເຂົາກໍມາຖາມວ່າ ເພງອາລາງເພີເດີໄດ້ເງິນຫຼາຍ ໃສເອົາມາໂຊເບິ່ງດູບ່າວຄອນ. ເພງອາລາງເພີເດີກະ ໄດ້ຈັກຫຼຽນ? ເລື່ອງຫຼຽນນີ້ກະປະມານ 40 ນີ້ແຫຼະ 41 42 ນີ້ແຫຼະ. 41 42 ຫຼຽນເນາະ. ແມ່ນ. ວິວເທົ່າໃດລະວິວນະ? ວິວກະຊິຂຶ້ນ 500,000 ວິວແລ້ວ ຊິຂຶ້ນ 500,000 ວິວແລ້ວເນາະ. ແມ່ນ ແຕ່ ວ່າເພງອາລາງເພີເດີ 400,000 400,000 ເທົ່າໃດ? 400,000 ປາຍນີ້ແຫຼະ 400,000 ປາຍແລ້ວເນາະ. ປາຍແຫຼະ ດົນແລ້ວບໍ່ໄດ້ເຂົ້າໄປເບິ່ງ. ນີ້ລູກສາວເພິ່ນເນາະ ນາງສະພາຍ. ກໍມາແລ້ວເນາະ ຖ່າຍອັນໃດ ຖ່າຍ. ບ່າວຄອນເຮັດໄຮ່ນຳບໍ່? ໂອ້ຍ ຫຼືວ່າເຮັດນາ ເຮັດຫຍັງ ເຮັດຫຍັງແດ່? ມີແຕ່ປູກມັນບໍ່? ເຮັດທຸກຢ່າງ ເຮັດທຸກຢ່າງເນາະ ແຕ່ວ່າບໍ່ຫຼາຍ ບໍ່ຫຼາຍ ເທື່ອລະໜ້ອຍ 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 ແນວລະໜ້ອຍ. ໄຮ່ກໍເຮັດ ສວນມັນກໍເຮັດ ອໍ ນາກໍເຮັດ ແຕ່ບໍ່ຫຼາຍ. ແມ່ນ ເຂົ້ານາກໍ ແມ່ນ ປີນີ້ກໍໄດ້ຄົນລະຫົກເປົາ ຫົກກະສອບ. ເອົາ ບ້ານບ່າວຄອນນີ້ ນ້ຳກິນນີ້ໄປຕັກຢູ່ໃສບ່າວຄອນ? ນ້ຳປະປາ ນ້ຳປະປາ. ແມ່ນ ອໍ ແຕ່ກໍຢາກຖອນອອກແລ້ວນ້ຳປະປາ ເພາະວ່າບໍ່ໄຫວ ມັນແພງໂພດ ແພງໂພດ. ແມ່ນ. ອໍ ເອົ້າ ເດືອນ ເສຍເງິນເດືອນເທົ່າໃດ ນ້ຳປະປານະ? ແສນປາຍ ແສນປາຍ 200,000 ປາຍ. ຕອນນີ້ຊິປົດອອກແລ້ວແມ່ນບໍ່? ແມ່ນ ໂອ້ ບໍ່ໄຫວ ບໍ່ໄຫວ. ຖ້າມີເງິນກໍຊິປົດອອກ. ໂອ້ ບໍ່ໄຫວແລ້ວ. ເດືອນໜຶ່ງແສນປາຍເນາະ ເຮົາເສຍນີ້ຖືວ່າແພງເດ້ເນາະ. ແພງແລ້ວ ທີ່ສຸດເລີຍແຫຼະເນາະ ທີ່ສຸດ 200,000 ກໍມີ. ເວົ້າງ່າຍໆ ຄືບ້ານເພິ່ນນະ ບໍ່ມີຫ້ວຍນ້ຳເນາະ ໄກ ຫ້ວຍນ້ຳມີຢູ່ແຕ່ໄກພີ່ນ້ອງເນາະ. ເພິ່ນຕ້ອງໃຊ້ນ້ຳ ອາໄສນ້ຳປະປາເນາະ ແຕ່ວ່ານ້ຳປະປາກະໃຊ້ຈ່າຍແພງເນາະ ແມ່ນ ແຕ່ລະເດືອນ. ໂອ້ ແພງແຕ່ກໍຈຳເປັນຕ້ອງໃຊ້ ຈຳເປັນຕ້ອງໃຊ້ເນາະ. ຊິປົດອອກແລ້ວບໍ່ບາດນີ້? ຊິປົດແລ້ວ ປົດແລ້ວ ປົດແລ້ວເນາະ ບໍ່ໄຫວແລ້ວເນາະ. ມີງົບ ມີງົບຊິຂຸດນ້ຳສ້າງຕໍ່ນະ ຊິຂຸດນ້ຳສ້າງອີກ. ແມ່ນ ບໍ່ໄຫວແລ້ວ ນ້ຳປະປານີ້ ໂອ້ ຄົນອື່ນເຂົາພັດທະນາປ່ຽນໄປໃຊ້ນ້ຳເນາະ ເຮົາແຮ່ງຊິກັບໄປຢູ່ຍຸກເດີມ ຂຸດນ້ຳສ້າງ ບໍ່ມີເງິນພີ່ນ້ອງ ເນາະ ເນາະ. ເຕີເນາະພີ່ນ້ອງ ມາຢ້ຽມມາຢາມກັນເນາະ. ໄດ້ມີເວລາກະຊວນບ່າວຄອນນະ ໄປອອກຄລິບນຳໄທບ້ານນອກຄືເກົ່າແຫຼະພີ່ນ້ອງເນາະ. ຊິພາເພິ່ນໄປເລື້ອຍໆເນາະ ໄທບ້ານນອກກະ FC ກະບໍ່ຫຼາຍຄືກັນພີ່ນ້ອງ ແຕ່ວ່າກະດັນກັນໄປນີ້ແຫຼະເນາະ ກະແຊຊ່ອງໄປ ຖ້າເພິ່ນມາຖ່າຍຄລິບຖ່າຍຫຍັງກະເນາະ. ໄປ ເພິ່ນຈີ່ນາງເຂັມບັດນີ້ ຈີ່ນາງເຂັມ ໄປ ຊິພາບ່າວໄທບ້ານນອກກິນເຂົ້າເນາະ. ໄປ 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 ບັດນີ້ ຈີ່ນາງເຂັມ ຕ້ອນຮັບບ່າວໄທບ້ານນອກໄດ້ນີ້ເດ້ ມາຢ້ຽມໝູ່ຄູ່ນຳພີ່ນ້ອງ ທີມງານ ເນາະ ຄວາຍ ນາງຄວາຍ ບໍ່ທຳມະດາ. ໄປ ຂຶ້ນເຮືອນບັດນີ້ ມາພີ່ນ້ອງ ດຽວຂຶ້ນເຮືອນຂຶ້ນຊານຂອງບ່າວຄອນນຳກັນເນາະ. ດຽວມາເບິ່ງເຮືອນຊານຂອງເພິ່ນໃຫ້ FC ເນາະ. ເພິ່ນກະເຮັດຊ່ອງຢູທູບກັບບ່າວໄທບ້ານນອກ ກະຕອນສ້າງໃໝ່ໆ ພີ່ນ້ອງເອີຍເນາະ. ມື້ນີ້ກະຄິດຮອດຄິດເຖິງ ກະມາຢ້ຽມມາຢາມເພິ່ນເນາະ ເພາະວ່າຊວນເພິ່ນໄປອອກຄລິບ ກະເພິ່ນຄາວຽກຄາງານ ເຮັດໄຮ່ເຮັດນານີ້ແຫຼະພີ່ນ້ອງເອີຍ ແຕ່ວ່າກໍບໍ່ກຸ້ມກິນເນາະ. ນີ້ ເບິ່ງເຮືອນຊານຂອງເພິ່ນເນາະ. ໂອ້ ກະບໍ່ຕ່າງກັນຈາກບ່າວໄທບ້ານນອກເລີຍພີ່ນ້ອງເນາະ. ນີ້ ບໍ່ຕ່າງກັນເລີຍເນາະ ສົມແລ້ວທີ່ເປັນທີມງານດຽວກັນເນາະ. ທາງນີ້ເປັນເຮືອນຄົວບໍ່ ບ່າວຄອນ? ໄດ້ ທາງນີ້ເຮືອນຄົວເນາະ. ແມ່ນ. ອໍ ນີ້ຄືເຮືອນຄົວຂອງບ່າວຄອນເນາະພີ່ນ້ອງເນາະ. ນີ້ ກຳລັງ ຊິເຮັດຫຍັງສູ່ກິນບັດນີ້? ກຳລັງຕົ້ມໜໍ່ໄມ້ຢູ່ ກຳລັງຕົ້ມໜໍ່ໄມ້ ກຳລັງຕົ້ມໜໍ່ໄມ້ ຊິຈີ່ນາງເຂັມ ຊິຈີ່ ຈີ່ນາງເຂັມແດ່. ນີ້ແຫຼະ ອາຫານຕ້ອນຮັບບ່າວໄທບ້ານນອກນີ້ ເບິ່ງດູ ນີ້. ໂອ້ ກຳລັງແກງໜໍ່ໄມ້ເລີຍເນາະພີ່ນ້ອງ. ບໍ່ແກງ ຕົ້ມຊື່ໆ ກຳລັງຕົ້ມເນາະ ຍັງບໍ່ທັນສຸກ. ໂອ້ໂທ້ ນີ້ແຫຼະເຮືອນຊານຂອງເພິ່ນເນາະ. ຈີ່ເລີຍບໍ່? ແມ່ນໆໆ. ເຮີ້ຍ ພາໄປເບິ່ງແດ່ ເຂົ້າສານນະ ມີຈັກກະສອບ? ເຂົ້າສານຫາ ຢືມເງິນບ່າວຄຳໄປຊື້ແຫຼະ. ຢືມເງິນບ່າວຄຳຊື້ແຫຼະ. ແມ່ນ. ໄດ້ກະສອບໜຶ່ງບໍ່? ແມ່ນ ຢືມລາວ 700,000 ແຕ່ວ່າຊື້ ອໍ ຊື້ 680,000 680,000 ເນາະ. ແມ່ນ 20,000 ໃສ່ນ້ຳມັນ ພີ່ນ້ອງເອີຍເນາະ. ຄືເກົ່າເລີຍ ນີ້ແຫຼະ ທີມງານໄທບ້ານນອກເນາະພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເພິ່ນແດ່ເນາະ. ເຄີຍເຮັດຊ່ອງຢູທູບນຳກັນເນາະ ກະເພິ່ນກະງຽບເນາະ ບໍ່ຄ່ອຍໄດ້ໄປ ເພາະວ່າຄາວຽກຄາງານອີ່ຫຼີແຫຼະ. ໃຫ້ເບິ່ງກ່ອນທາງນີ້ເນາະ. ອັນນີ້ນະເປັນຫ້ອງນອນຂອງເພິ່ນ. ນາງຄວາຍຂັງໄກ່. ໂຕເຮືອນຊານຂອງເພິ່ນເນາະ. ນີ້ເລີຍ ເຂົ້າສານປະມານນີ້ເລີຍ. ນີ້ເຂົ້າສານບໍ່? ແມ່ນ. ອາໂທ ນີ້ເນາະເຂົ້າສານ. ບ່າວຄອນ ໄດ້ແຕ່ສອງກະສອບນີ້ບໍ່? ແມ່ນ. ອາໂທ ໂຕນີ້ແມ່ນເປັນເຂົ້າເປືອກເດ້. ອັນນີ້ເຂົ້າເປືອກບໍ່ນີ້? ແມ່ນ. ນີ້ເຂົ້າເປືອກເນາະ. ເຂົ້າເປືອກ. ນີ້ເຂົ້າສານ. ເຂົ້າສານ. ອາໂທ ເນາະ ນີ້ແຫຼະເຮືອນຊານຂອງເພິ່ນເນາະ. ຜູ້ຈັດການເຈົ້າໄປໃສມື້ນີ້? ໄປເອົາຜັກຫຍັງ ໄປເກັບຜັກແຫຼະ ແກງໜໍ່ໄມ້ນະ. ແກງໜໍ່ໄມ້. ແມ່ນ. ແນວໃດບັດນີ້? ນີ້ ລຽນເພງ ອະໄລວະ ອາລຳເບີເດີ. ເພງອາລຳເບີເດີວ່າ ແມ່ນ ຫຼາຍຄົນກໍວ່າໄດ້ເງິນຫຼາຍນະ ໄດ້ເງິນເປັນລ້ານເຂົາຄິດເນາະ. ແມ່ນ. ເປັນ 50-60 ລ້ານ ແລ້ວກະມັນບໍ່ແມ່ນຢ່າງທີ່ຄົນຄິດເນາະ. ແມ່ນ. ຊິໃຫ້ເບິ່ງລຽນເລີຍນີ້ ນີ້ລຽນ ເທົ່າໃດບັດນີ້? ເທົ່າໃດ? ໂອເຄພີ່ນ້ອງ ເບິ່ງກ່ອນ 44.39 ຫຼຽນ. ນີ້ເພງ 400,000 ວິວ. ເພງ 400,000 ວິວເນາະ ເພງອາລຳເບີເດີ. ແມ່ນ. 44 ຫຼຽນ ແລ້ວກໍມາຄູນໃຫ້ 21 ເນາະ 21 ເງິນຫຼຽນເຂົາໄລ່ຊຸມື້ນີ້ເປັນ 21 22 ປະມານນີ້ແຫຼະ. ແລ້ວມັນຊິອອກເທົ່າໃດ ວ່າຊິຮູ້ວ່າເງິນລາວຊິຕົກເປັນເທົ່າໃດເນາະວັນນີ້. ພີ່ນ້ອງ ທີ່ຫຼາຍຄົນຄິດວ່າໄດ້ເພງ ໄດ້ເງິນຈາກເຮັດເພງ 50-60 ລ້ານ. ໂອ້ຍ ຄັນມີເງິນ 50-60 ລ້ານ ຕົກຢູ່ເທົ່າໃດ? ຮະ? ປະມານຮອດຢູ່ບໍ່ 800,000 ບໍ່? 800,000 ກີບ 800,000 ປາຍເນາະ. ໄລ່ເບິ່ງກ່ອນ. ນີ້ໆ ພີ່ນ້ອງ ດຽວໄລ່ໃຫ້ເບິ່ງກ່ອນເນາະ. ໂອ້ 44 ເນາະ ຄູນເບິ່ງ ຄູນ 21 ໄດ້ 924,000 924,000 ເນາະ ເພງລາມເບີເດີ ພີ່ນ້ອງເອີຍ. ປະມານນີ້ແຫຼະ ຫຼາຍຄົນຖາມບ່າວໄທບ້ານນອກວ່າ ໄດ້ເງິນຄົນລະ 50 ລ້ານບໍ່ 60 ລ້ານບໍ່? ແມ່ນໆໆ ໂອ້ຍ ເຂົາຖາມວ່າໄດ້ເງິນ 50-60 ລ້ານ ບໍ່ໄດ້ແມ່ນເນາະ. ນີ້ໆ ປະມານນີ້ແຫຼະເງິນ. ໂຊໃຫ້ພີ່ນ້ອງເບິ່ງແລ້ວເນາະ. ຊິມີເພງໃໝ່ອີກບໍ່ໄວໆນີ້? ມີ ມີ ມີອີກເນາະ ເພງເນາະ. ມີກໍກັບໄທບ້ານນອກຫັ້ນແຫຼະ. ຖ້າກັບໄທບ້ານນອກອີກບໍ່? ແມ່ນ ຖ້າວ່າໄທບ້ານນອກມີກໍບ່າວພອນກໍມີຄືກັນ. ພີ່ນ້ອງ ຝາກຕິດຕາມເນາະ ຜູ້ໃດຢາກຟັງເພງໃໝ່ເນາະ. ນີ້ແຫຼະສະຕູດິໂອອັດເພງເນາະ ໝ່ອງອັດເພງ. ດຽວນີ້ຄອມກໍຕາຍແລ້ວ ຕາຍແລ້ວຕອນນີ້. ແມ່ນ ໂອ້ຍ ມັນຕາຍແບບວ່າ ສີ່ຫ້າມື້ມັນລຸກເທື່ອໜຶ່ງ ຄັນວ່າ ອໍ ຄັນມັນລຸກແຫຼະ ຕ້ອງໄດ້ເຮັດເພງໃດ໋. ຄັນບໍ່ເຮັດມັນກະສີ່ຫ້າມື້ພຸ້ນແຫຼະ ມັນຈຶ່ງຟື້ນອີກນະ. ອໍ ອັນນີ້ນະພີ່ນ້ອງ ຕາຍຢູ່ແຫຼະນີ້ ງຽບຢູ່ນີ້ ເປັນຮູບຮ່າງຄອມຊື່ໆເນາະ ແຕ່ວ່າໃຊ້ການບໍ່ໄດ້ແລ້ວເນາະ ເວົ້າງ່າຍໆຊະເນາະ. ງົດອັດເພງຊ່ວງນີ້ຄອມຕາຍພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ພວກເຮົາແດ່ເດີ ກຳລັງເກັບເງິນເນາະ ຂາຍມັນປີໜ້າຈັ່ງຊິໄດ້ອັດເພງອີກບາງເທື່ອເນາະ. ຖ້າຄອມມັນຟື້ນກະ ບາງທີກະ ອັດເນາະ ອັດ ແມ່ນ. ມັນມີຫາຍ ຍັງ ຕອນນີ້ຍັງຫາຍໃຈຢູ່ບໍ່ຈັກຄອມ ໝົດແລ້ວ. ນີ້ ທາງຜູ້ຈັດການເພິ່ນກຳລັງຊິແກງໜໍ່ໄມ້ເນາະພີ່ນ້ອງ ເມຍຂອງບ່າວຄອນເນາະ. ໂອ້ ນີ້ລູກນ້ອຍເພິ່ນ ໂອ້ ອັນນີ້ນ້ອງໄພ້ ບໍ່ແມ່ນນ້ອງໄພ້ ແນວໃດກໍຄອນ ເອີ້ນແນວໃດຄອນ? ນ້ອງເມຍ ນ້ອງເມຍບໍ່? ແມ່ນ ອໍ ອັນນີ້ນ້ອງເມຍເພິ່ນ ມາເອົາລູກ ມາເອົາລູກໂຕບໍ່? ແມ່ນ ອໍ ເພາະວ່າເພິ່ນຊິອອກສວນອອກຫຍັງກະໃຫ້ນ້ອງເມຍເພິ່ນມາເອົາຊ່ວຍເນາະພີ່ນ້ອງ. ເພິ່ນໄດ້ລູກສອງຄົນ ແລ້ວກະຢູ່ແຍກກັນກັບພໍ່ກັບແມ່ເນາະ ກະເລີຍບໍ່ມີຄົນເອົາບັດນີ້. ເບິ່ງ ເພິ່ນຊິເຮັດຈັກນ້ຳຫຍັງ ໃບຍານາງເນາະ ກຳລັງຊິແກງໜໍ່ໄມ້ ແກງໜໍ່ໄມ້ສູ່ບ່າວໄທບ້ານນອກກິນເດ້. ເພິ່ນຊິແກງໜໍ່ໄມ້ສູ່ໄທບ້ານນອກກິນເນາະ. ໂອ້ ບ່າວຄອນໄດ້ນ້ອງເມຍງາມເດ້. ມີຈັກຄົນນ້ອງເມຍບ່າວຄອນ? ສອງຄົນ ສອງຄົນ. ຍັງອີກບໍ່ຢູ່ເຮືອນກະຢູ່ພຸ້ນນະ? ຜູ້ຍິງນະສອງຄົນ ຜູ້ຍິງສອງຄົນ. ແມ່ນ ຜູ້ຊາຍຈັກຄົນເກາະ? ສອງ ສອງ. ນີ້ລູກນ້ອຍເພິ່ນ ໂອ້ ທິວເນາະ ຊື່ທິວເນາະ. ນີ້ເຮືອນຊານຂອງເພິ່ນເນາະ. ໂອ້ ພີ່ນ້ອງເນາະ ເບິ່ງວ່າບ່າວຄອນເຮັດຫຍັງສູ່ໄທບ້ານນອກກິນເນາະ. ໂອ້ຍ ກຳລັງຈີ່ໜັງຄວາຍເນາະ ເປັນຂາຄວາຍໂຕໜຶ່ງເລີຍສູ່ກິນ. ໂອ້ ຄັກອີ່ຫຼີ. ບໍ່ຮູ້ວ່າບ່າວໄທບ້ານນອກມັກຄືກັນບໍ່ ອາຫານແບບນີ້ບໍ່? ກິນໄດ້ໝົດເນາະ. ກິນໄດ້ບໍ່? ກິນໄດ້. ເອົາ ຊິເປັນຫຍັງ ເຮົາບໍ່ໄດ້ມາຈາກກຸງເທບເນາະ ບ້ານໃກ້ກັນເນາະພີ່ນ້ອງ. ຖາມຄືວ່າໝູ່ມາຈາກກຸງເທບເນາະ ກິນໄດ້. ແມ່ນຫວາ ກິນບໍ່ໄດ້ນະ ຄືເນື້ອແຂງນະ. ໄດ້ເນາະ. ມາເບິ່ງນ້ອງເມຍບ່າວຄອນເຮັດໃບຍານາງເນາະ ລາວຊິໃສ່ແກງໜໍ່ໄມ້. ເຈົ້າຍັງເຂົ້າໂຮງຮຽນບໍ່? ອອກແລ້ວ ອອກໂຮງຮຽນແລ້ວ. ມາຈັກເທື່ອໃນເຮືອນອ້າຍເຂີຍເຈົ້ານີ້? ເທື່ອດຽວນີ້ບໍ່? ລາວບໍ່ກ້າເນາະພີ່ນ້ອງ ລາວບໍ່ກ້າແລ້ວ ເປັນຄັ້ງແລກເນາະ ອອກກ້ອງບໍ່ຈັກ. ເນາະ ບັນຍາກາດເຮືອນຊານຂອງບ່າວຄອນເນາະ ກະໃກ້ໆກັບຖະໜົນໃຫຍ່ກະວ່າໄດ້ເນາະ ແນມໄປກະເຫັນຢູ່ເນາະ. ນີ້ໆ ໂອ້ ເພິ່ນກຳລັງເຮັດກິນເນາະ. ດົນອີ່ຫຼີເດ້ພີ່ນ້ອງ ບໍ່ໄດ້ມາຢ້ຽມຢາມບ່າວຄອນເນາະ. ຄິດຮອດກັນເດ້ ເພາະວ່າເຮັດຄລິບນຳກັນຊ່ວງນັ້ນເນາະ. ໂອ້ ຄັກຫຼາຍເນາະ ຍ້ອນໄປເບິ່ງຄລິບເກົ່າໆໄດ້ເນາະ. ແຕ່ໄທບ້ານນອກກະໄດ້ປ່ຽນ ຄລິບຈາກການເຂົ້າປ່າເນາະ ແລ້ວກະໄປຫາສຳພາດ ແລ້ວກະເຮັດຄລິບຜູ້ສາວພີ່ນ້ອງເນາະ. ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ແມ່ນ. ໂຕ ນີ້ ເບິ່ງບ່າວຄອນເຮັດຫຍັງສູ່ກິນບັດນີ້ພີ່ນ້ອງ. ແລ້ວຂ້າຄວາຍໂຕໜຶ່ງສູ່ກິນເດ້ນີ້ ເບິ່ງ ໜັງຄວາຍ ຊີ້ນບໍ່ເຫັນ ເຫັນແຕ່ໜັງເນາະ. 30 ປີຢູ່ນີ້ ຕອນບ່າວຄອນໄດ້ກິນຊີ້ນຄວາຍບໍ່ໄດ້ຖ່າຍເນາະ ຕອນກິນໜັງຈຶ່ງຖ່າຍ. ນີ້ແຫຼະອາຫານຕ້ອນຮັບບ່າວໄທບ້ານນອກ. ຄັກອີ່ຫຼີເນາະ. ໂອ້ຍ ຈັບເບິ່ງແຂ້ວກ່ອນ ດີບໍ່ແຂ້ວເຮົາ? ພໍດີເລີຍເຈັບແຂ້ວຢູ່ເນາະ ດີເລີຍແຫຼະກິນໜັງເຂັມນີ້. ກິນອັນນີ້ໄປກ່ອນພີ່ນ້ອງເອີຍ. ເນາະ ພີ່ນ້ອງ ຄອບຄົວຂອງບ່າວຄອນກະຄ່ອນຂ້າງທຸກຍາກຫຼາຍເດ້ພີ່ນ້ອງເນາະ. ເພິ່ນກະອາໄສຫານຸຫາໜູມາຂາຍ ແລ້ວກະຊື້ເຂົ້າຊື້ນ້ຳສູ່ຄອບຄົວກິນເນາະພີ່ນ້ອງ. ແມ່ນ ເນາະ ກະຕາລຸໂຕນກັນເນາະພີ່ນ້ອງ. ເຮົາກະມີແຕ່ຖ່າຍຄລິບກັນນີ້ແຫຼະ ບໍ່ມີຫຍັງຊ່ອຍກັນເນາະ. ແມ່ນ ນີ້ ຊ່ວງນີ້ກໍວ່າຊິຂາຍກ້ວຍຢູ່ໄດ໋ ແຕ່ເຂົາລັກ ກ້ວຍ ກ້ວຍຖືກໂຈນລັກໝົດແລ້ວ. ແມ່ນ ໂຕ ເຂົາລັກຕະຫຼອດທາງນີ້ ກ້ວຍກໍບໍ່ເວັ້ນເນາະ ເຂົາລັກໝົດເນາະ. ບໍ່ເວັ້ນ. ບ່າວຄອນ ຊິເຮັດຫຍັງໝ່ອງນີ້ບ່າວຄອນ? ບ່ອນນີ້ບໍ່? ແມ່ນ. ລ້ຽງກົບ ລ້ຽງກົບ. ຊິລ້ຽງກົບບໍ່? ແມ່ນ. ໂອ້ ຄັກເນາະ ບ່າວຄອນເປັນຄວາມຄິດທີ່ດີເນາະ ເພິ່ນຊິສ້າງບໍ່ລ້ຽງກົບ. ສຳບາຍ ສຳບາຍ ບ່າວໄທບ້ານນອກມາຫຼິ້ນກໍຊິບໍ່ໄດ້ກິນໜັງເຂັມອີກເດ້. ຊິໄດ້ກິນກົບເນາະມື້ນີ້ ຊິໄດ້ກິນກົບອີກ. ຖ້າມີທີມງານມາຢ້ຽມກະຊິໄດ້ກິນກົບເນາະມື້ນີ້ ຈັບເອົາເລີຍເນາະ. ແມ່ນ. ໂອ້ ງ່າຍໆເລີຍເນາະມື້ນີ້ເນາະ. ນີ້ເພິ່ນຊິເຮັດບໍ່ລ້ຽງກົບເດ້ພີ່ນ້ອງເນາະ. ໂອ້ ຄັກຫຼາຍ ແຕ່ຍັງບໍ່ຮູ້ວິທີເດ້ນີ້ ມົວແລ້ວເດ້ນີ້. ມົວແລ້ວບໍ່ນີ້? ແມ່ນ. ອໍ ເນາະ ເບິ່ງ ສ່ຽງໂຊກນຳກັນນັ້ນແຫຼະ. ສ່ຽງໂຊກໄປນຳກັນນັ້ນແຫຼະ. ຖ້າເປັນໄປໄດ້ກໍມີກົບໃຫ້ກິນ ຖ້າເປັນໄປບໍ່ໄດ້ກໍຄືເວົ້າຫັ້ນແຫຼະ ເນາະ. ເຮັດບ່ອນນອນ. ບ່ອນນອນຂອງເປັດບໍ່? ບ່ອນນອນນິລັນ. ບ່ອນນອນຖາວອນ. ຖາວອນ ບໍ່ຕື່ນເລີຍ. ເຮັດໄດ້ຈັກມື້ແລ້ວນີ້ບ່າວຄອນ? ໂອ້ ຫຼາຍມື້ແລ້ວ. ຫຼາຍມື້ແລ້ວເນາະ. ເຮັດເທື່ອລະນິດເທື່ອລະໜ້ອຍ. ອໍ ມື້ໃດວ່າງກໍເຮັດ. ແມ່ນ. ອໍ ມື້ໃດມີງົບຊື້ປູນ. ອໍ ປູນມັນບໍ່ຫຼາຍນະ ຊື້ເທື່ອລະໜ້ອຍ ຄັກແທ້ເນາະ ເທື່ອລະໜ້ອຍ. ເບິ່ງວິທີເພິ່ນເຮັດພີ່ນ້ອງ ລາວເຮັດເປັນເນາະ ຄວາມຄິດທີ່ດີເນາະ ບ່າວຄອນເນາະ. ແຖວບ້ານນອກຫາກໍຮູ້ເນາະມື້ນີ້. ເບິ່ງນີ້ ເບິ່ງວິທີການໂບກຫັ້ນ ຮູ້ວ່າເປັນບໍ່ເປັນ. ເຮັດໄປມົວເລີຍເດ້. ເອີ ຢ່າມັນເນາະ. ເອີ ກົບຢູ່ເນາະ ແມ່ນເຈົ້າຂອງຢູ່ເນາະ. ແມ່ນ. ເດີ ມາເບິ່ງຜູ້ສາວແຕ່ງພາເຂົ້າເດີພີ່ນ້ອງເອີຍ ປິ່ນກ້ອງຫຼັງກ່ອນ ນີ້ເນາະ. ປາດ ແລ້ວແລ້ວບໍ່ນີ້? ປາດ ຕາແຊບແທ້ເວີຍ ຜູ້ສາວແກງໜໍ່ໄມ້ສູ່ກິນເນາະ ຜູ້ສາວນ້ອຍ. ເປັນຜູ້ສາວແລ້ວບໍ່? ລົມຜູ້ບ່າວແລ້ວບໍ່? ຍັງບໍ່? ລາວບໍ່ກ້າເດີພີ່ນ້ອງ ລາວອາຍເນາະ. ລາວບໍ່ເຄີຍເຂົ້າກ້ອງຜູ້ໃດເດ້ເນາະ ນີ້ເປັນຄັ້ງແລກເຂົ້າກ້ອງໄທບ້ານນອກເນາະ. ບ່າວຄອນມີເມຍແລ້ວ ມີລູກສອງຄົນເດີ. ນີ້ ປາດ ຂອງກິນຕາແຊບແທ້ມື້ນີ້ເນາະ ບັນຍາກາດຕອນທ່ຽງ. ມາ ມາພີ່ນ້ອງ. ໂອ້ ນ້ອງເມຍຂອງບ່າວຄອນນີ້ງາມເດ້ເນາະ. ເອົາ ເອົາມາ ມາກິນເຂົ້າ ອາຫານແຊບເດ້ພີ່ນ້ອງ. ເອີ ເອົາມາ ມາ ມາ ກິນເຂົ້າ ກິນເຂົ້າ. ຢ້ານເນາະ. ໂອ້ຍ ຈານເຫຼືອ. ປາດ ຂອງກິນຂອງບ່າວຄອນ ໜັງເຂັມພີ່ນ້ອງ ໜັງເຂັມ ເນາະ. ນີ້ ຂອງກິນບັນຍາກາດຕອນທ່ຽງເນາະ. ນີ້ຄືຄອບຄົວຂອງເພິ່ນເນາະ. ອັນນີ້ແມ່ນນ້ອງຊາຍຂອງບ່າວຄອນເນາະ. ຕົວປະກອບບໍ່ມີອາຫານເນາະ. ມີອາຫານແລ້ວມາກິນຢູ່ນີ້. ມາອີກເນາະ ທີມງານຄົນໜຶ່ງເນາະ ຈັກມາແຕ່ໃສອີກຜູ້ນີ້ເນາະ ມາໂພໜ້າຢູ່ນີ້ເນາະ. ເອີຍ ກັນແນ່ມາເລີຍຕະໂກ້ ເຈີໂກ້ ເຈີ ຈາກມັນກະເຕົາເຕາະກັນເລີຍນະ. ມັນໂກ້ ມັນໂກ້ ມັນກະ ມາພີ່ນ້ອງ ກິນເຂົ້າເຮືອນຊານຂອງບ່າວຄອນເດີ. ເອົາລະ ໝົດລະ ເອົາລະ ໝົດລະ. ນີ້ໆ ມາຢ້ຽມໝູ່ຄູ່ເນາະ ກໍບໍ່ມີຫຍັງຝາກຕອນເນາະ. ນະແມ່ນຕາຈ້າບໍ່? ປື້ນຢູ່ເປົ່າໃຫ້ ບໍ່ມີດາ ເຍີະນະ ບໍ່ໄດ້ຖາມແມ່ ມັນກໍເຍີະກັນຢູ່ເລີຍ ໃຫ້ສະແລລັກ ຊື່ເດີ ນົມເຈິງບ້ານດາວ. ຄອບຄົວຂອງບ່າວຄອນເນາະ ກະຢູ່ກັນຫຼາຍຄົນເດ້ພີ່ນ້ອງ. ເໝືອນອາຈານນີ້ເດີ ກໍໄປ ກິນຄືກັນພີ່ນ້ອງເນາະ. ນີ້ກຳລັງຍຳໜັງເຂັມເນາະ. ມື້ 50 ໄອ້ຍອດເຍຍ ຄັກແທ້ ບັນຍາກາດຕອນທ່ຽງເນາະ ໄດ້ກິນແກງໜໍ່ໄມ້ຮ້ອນໆ ພີ່ນ້ອງ. ນີ້ນ້ອງເມຍຂອງບ່າວຄອນເນາະ ມາຈາກບ້ານ ບ້ານຫຍັງວະ? ບ້ານສຸມີເນາະ. ເພິ່ນມາເອົາລູກຂອງບ່າວຄອນເນາະ ເພາະວ່າບ່າວຄອນໄປເຮັດວຽກເນາະ ແລ້ວກະໄປເຮັດຄລິບນຳ. ມາລ້ຽງ ມາເອົາ ບໍ່ທັນ ເບິ່ງມະເລັດກລັງນະ ເບິ່ງມະເລັດ. ໂອ້ ລາວເຮັດກັບເຂົ້າເປັນເນາະ ແກງໜໍ່ໄມ້ອີ່ຫຍັງກະເປັນ. ໂອ້ຍ ຢາເບິ່ງກອງແມ່ນເກືອກເອີຍລະ 10 ລ້ານ ຢາຕາແປວ ຕໍ່ກອງໃນໂກໂປແມ່ນລະເປຍ ຕາແປວລຸນດອ ໜຶ່ງໂກໂປ. ເຮັດປະບອງ ເຮັດປະບອງມັນຕ້ອງແຈກ. ຂອງກິນແຕ່ລະມື້ບໍ່ ບ່າວຄອນ? ບ່າວຄອນ ນີ້ເນາະ ຂອງກິນຂອງໂຕແຕ່ລະມື້ເນາະ. ແມ່ນ ອັນນີ້ຖືວ່າຫຼາຍທີ່ສຸດແລ້ວເດ້ ອາຫານມື້ນີ້ເດ້. ຫຼາຍທີ່ສຸດແລ້ວມື້ນີ້. ແມ່ນ ໂອ້ ປົກກະຕິມີແຕ່ແຈ່ວກັບມະເຂືອທຳມະດານີ້ແຫຼະເນາະ. ອັນນີ້ມີແກງໜໍ່ໄມ້. ແມ່ນໆໆໆ ພີ່ນ້ອງ ເພາະວ່າແຖວນີ້ນະ ໝ່ອງຫາຢູ່ຫາກິນນະ ບໍ່ຄ່ອຍມີພີ່ນ້ອງ ອຶດຢາກນະຄອນເນາະ. ແມ່ນ ຈັກຊິຫາກິນຫຍັງເນາະພີ່ນ້ອງ. ຄືກັນແຫຼະເນາະ ກັບບ່າວໄທບ້ານນອກກໍຄືກັນແຫຼະພີ່ນ້ອງ. ຖ້າຢາກກິນແນວແຊບໆອີ່ຫຼີ ຕ້ອງຈົກເງິນມາເນາະ. ແມ່ນ ໄປຊື້ ຕ້ອງຊື້ຢ່າງດຽວເນາະ ຖ້າຢາກກິນຊີ້ນກິນປາກິນຫຍັງພີ່ນ້ອງ. ຂອງກິນເພິ່ນມື້ນີ້ນະ ເພິ່ນວ່ານະ ຫຼູສຸດແລ້ວໄດ໋ພີ່ນ້ອງ. ອັນນີ້ກະຂາໄກ່ ອັນນີ້ ຂາໄກ່ ຜູ້ໃດແຂ້ວດີເນາະ. ຂາໄກ່ເດ້ນີ້ ພີ່ນ້ອງເອີຍ ຂາໄກ່ເດ້ນີ້ ບໍ່ແມ່ນຫຍັງ ໜັງ ບໍ່ແມ່ນໜັງເຂັມ ຂາໄກ່ ຂາໄກ່ ໜັງຄວາຍ ບໍ່ແມ່ນໜັງຄວາຍ. ເອົາຍຳຈົນມັນບໍ່ເປື່ອຍ ຍຳຈົນບໍ່ເປື່ອຍ ຄືດຶກເນາະ. ເງິນລະໂລ ມັນຕະວ່າໄດ້ກັນໂລ ບໍ່ດູນລະ ນ້ຳເຄັມນາແດງກະເຕົາເຊິ່ງລະ ສູ້ເນາະ ບ່າວຄອນກັບເມຍເພິ່ນເນາະ ສູ້ອີ່ຫຼີແຫຼະ ກັບບໍ່ຕ່າງກັນ ເນາະ. ທີມງານໄທບ້ານນອກເນາະ ບໍ່ໃຫ້ເວົ້າເລີຍເນາະ ມີແຕ່ຄົນ ເຮືອນທາງເມົານຳມັນໃຫ້ ມີແຕ່ຄົນມີເງິນເນາະ. ໂອ້ຍ ງານນັ້ນເດີ ບານເລີຍ. ອັນນີ້ນ້ອງຊາຍຂອງບ່າວຄອນເນາະ ຍັງບໍ່ໄດ້ເມຍເນາະ. ແມ່ນ ຍັງຫາຢູ່ເນາະພີ່ນ້ອງ ຍັງບໍ່ໄດ້ຊ້ຳ ຍັງໂສດ. ເມື່ອຍຫາແລ້ວ ເມື່ອຍຫາແລ້ວບໍ່? ແມ່ນ ຍັງບໍ່ໄດ້ເມຍ. ເປັນຫຍັງລາວຈຶ່ງບໍ່ໄດ້ເມຍພີ່ນ້ອງ? ລາວໄປລົມຜູ້ສາວເນາະ ລາວບໍ່ໃສ່ເສື້ອເນາະ ລາວຊິໂຊກ້າມຈັ່ງຊີ້ເລີຍເນາະ ຜູ້ສາວກໍເລີຍຢ້ານ. ຜູ້ສາວຄິດວ່າຄົນຈົນບໍ່ມີເສື້ອນຸ່ງກໍເລີຍບໍ່ມັກ. ອັນທີ່ຈິງມີທຸກຢ່າງ. ຂ້ອຍນຸ່ງໄດ້ບໍ່? ໄທບ້ານນອກກິນແລ້ວເນາະ ມີແຕ່ວ່າ ມາເບິ່ງເພິ່ນບັດນີ້. ເພື່ອຕາມ ເບິ່ງໃຫ້ຢາ ແລ້ວມາຖືໄມ້ກິນໄດ້ຄຳ. ເອີຍ ບ່າວຄອນ ຕັ້ງແຕ່ເອົາເມຍມາຈັກປີລະຢູ່ນຳກັນ? ປະມານ 4 ປີແລ້ວ. 4 ປີແຫຼະ. ແມ່ນ. 4 ປີປາຍ. 4 ປີປາຍບໍ່? ຈຳບໍ່ໄດ້ ປະມານນີ້ແຫຼະ ປະມານ 4 ປີນີ້ແຫຼະ. ປະມານ 4 ປີເນາະ. ແມ່ນ. ເພິ່ນສູ້ມານຳກັນ 4 ປີ 5 ປີແລ້ວພີ່ນ້ອງ ແຕ່ກະບໍ່ໄດ້ມີຫຍັງນະເນາະ ກະຄືອຶດຢາກຄືເກົ່າແຫຼະແຖວນີ້ເນາະ ຢາກຫາເງິນຫາຄຳຍາກເນາະຄອນເນາະ ຈັກຊິຄ້າຂາຍອີ່ຫຍັງ ກ້ວຍກະຖືກໂຈນລັກເບິດ ງານຮັບຈ້າງກະບໍ່ໄຫວເລີຍພີ່ນ້ອງ ຊຸມື້ນີ້ ເມື່ອຍ ຕ່ຳແຮງເລີຍເນາະ ແດດ ຄ່າແຮງງານ ບໍ່ໄຫວ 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 ມອງຊິເຮັດໄຮ່ເຮັດນາກະອຶດພີ່ນ້ອງ ອຶດຫຼາຍຢ່າງເນາະ ຢູ່ໃນນີ້ເນາະ ຢູ່ຕິດກັບຫົນທາງໃຫຍ່ ແຕ່ວ່າຍາກ ມອງຫາຢູ່ຫາກິນ ຈັກຊິຫາຫຍັງເນາະ. ຕິດກັບຫວຽດນາມ. ຕິດກັບຫວຽດນາມ ຕິດກັບຊາຍແດນກໍວ່າໄດ້ເນາະ ແຕ່ວ່າທຸກຍາກເນາະ ເຂດຊົນນະບົດແຖວນີ້ພີ່ນ້ອງ ລຳບາກຫຼາຍ ຈັກຊິຫາຫຍັງ. ມັນຊົນໜຶ່ງຢູ່ທ້າຍ. ດີແລ້ວເນາະ ສູ້ໄປນຳກັນ. ອີ່ມແລ້ວ ອີ່ມແລ້ວບັດນີ້. ອີ່ມແລ້ວ. ເຫຼືອແຕ່ລົງເຊ ລົງເຊອີກຈັກໜ່ອຍ. ແຊບບໍ່? ຮະ ບ່າວຄອນ ມາມື້ນີ້ມາຫຼິ້ນນຳມ່ວນເນາະ ບໍ່ມີຫຍັງໃຫ້ເນາະພີ່ນ້ອງ. ແມ່ນ. ມາຢ້ຽມກັນເນາະ ມາເປັນກຳລັງໃຈກັນເຮັດຄລິບເນາະ. ແຕ່ກ່ອນກະເຮັດຄລິບນຳກັນຕະຫຼອດພີ່ນ້ອງ ແຕ່ວ່າເພິ່ນກະຄາວຽກເນາະ ກະເລີຍບໍ່ໄດ້ໄປພີ່ນ້ອງເນາະ. ນີ້ແຫຼະ ຄອບຄົວເຮືອນຊານກະຕາມທີ່ເບິ່ງໃນຄລິບເລີຍພີ່ນ້ອງເອີຍເນາະ. ມາກິນເຂົ້ານຳເພິ່ນເນາະ ເພິ່ນ ບ່າວໄທບ້ານນອກບໍ່ໄດ້ກິນຊ່ຳເຂົາເນາະ. ກິນແລ້ວ ກິນແລ້ວເນາະ. ກິນໜ້ອຍໜຶ່ງອີ່ຫຼີ. ເພິ່ນແກງໜໍ່ໄມ້ພີ່ນ້ອງ ໂອ້ ແຊບໆເນາະ. ນີ້ລູກສາວເພິ່ນ ໂອ້ ເສື້ອເຈົ້າຄືນ້ອຍແທ້. ພາບຕໍ່ແລ້ວໄໝ? ເອົາພີ່ນ້ອງ ຄລິບນີ້ກະຈົບໄປເທົ່ານີ້ເນາະ ມາຢ້ຽມບ່າວຄອນເນາະ. ດຽວມື້ໜ້າກະບ່າວຄອນກະຊິໄດ້ອອກຄລິບນຳກັນພີ່ນ້ອງເອີຍ. ສຳລັບຄລິບນີ້ກະໄທບ້ານນອກກະຂໍລາໄປກ່ອນເນາະພີ່ນ້ອງ.